ສະບາຍດີເດີ. ບໍ່ມີທາກ ບໍ່ມີຫຍັງບໍ່ເຮີ້ຍ. ອໍ ລົງໄປຮອດ ຍິນຮອດສຽງນ້ຳໂຕນ. ເຮັດພີ່ນ້ອງເອີຍ. ໂອ້ ເນາະ ກະວິວ ຖືວ່ານ້ຳໄຫຼຕະຫຼອດປີນີ້ ຫົດຜັກຫົດຫຍ້າໄດ້ເດ້ນີ້ເນາະ. ສະບາຍເດ້ ກວ້າງອີ່ຫຼີເນາະ. ໂດຍ. ສຸດຫ້ວຍພໍດີເລີຍ. ໂອ້ ຍ່າງເບິ່ງຕົວຈິງເພິ່ນເອີ້ນເນາະ. ແມ່ນ ຫຍ້າຍັງຂຽວຢູ່ເນາະ. ເອົາທາງໃຫ້ເບິ່ງເປັນພອດ ເບິ່ງດ້ວຍຕາເປົ່ານີ້ປະເມີນວ່າປະມານ 20 ຄູນ 20 ປາຍພຸ້ນແຫຼະພີ່ນ້ອງເອີຍເນາະ. ຕີໄປປະມານ 20 ຄູນ 25 ຕ້ອງປະເມີນດ້ວຍສາຍຫູສາຍຕາຊື່ໆ ອັນນີ້ກໍຍັງບໍ່ໄດ້ແທກເປັນກະລັບແມັດຄັກແນ່ເນາະ ຈັກຊິເທົ່າໃດ ແຕ່ວ່າຊິຢູ່ປະມານ 20 ຫຼື 25 ເນາະ ຕີໃສ່ປະມານນີ້ແຫຼະ. ເລື່ອງລາຄາບໍ່? ໂດຍ ລາຄາເຮົາກໍຈັກຊິເວົ້າໄດ້ແຫຼະ ເວົ້າແປງແຟນໂພດ ຄືເວົ້າແຫຼະ ສ່ວນຫຼາຍກໍໃຫ້ລູກຊ່ອຍພໍ່ນີ້ແຫຼະນັ້ນ. ເຮົາຢາກໄດ້ 50 ລາຄາ 50 ລ້ານ. ໂດຍ ເຈົ້າຊິ ເປະເລີຍ ຂ້ອຍຈະເອົາໄວ້ເປະ. ເຈົ້າຊິ 50 ລ້ານປະຫານໃຈ. ເຮົາບໍ່ໄດ້ກິນເຂົ້າຄຳດຽວດອກ ເຮົາຍັງຟັງລູກອີກ. ໂອ້ ພໍ່ລັດເຕີ ພໍ່ລັດເຕີນບາດນີ້ ເອົາເນາະ ທັກທາຍສະບາຍດີກັນອີກຮອບໜຶ່ງ ເປີດພາບບັນຍາກາດມາທາງພີ້ພີ່ນ້ອງເນາະ ກະອາກາດເຢັນ ສາຍຝົນໂປຍປາຍມື້ນີ້ພີ່ນ້ອງເອີຍເນາະ. ພີ້ແຫຼະ ເຂົ້າມາຢູ່ພາຍໃນໝູ່ບ້ານເນາະ ຂອງບ້ານສະແລວພີ່ນ້ອງເອີຍເນາະ. ມາມື້ກ່ອນນັ້ນ ຖືວ່າຢູ່ພຸ້ນ ທາງນັ້ນພີ່ນ້ອງເອີຍ ມື້ນະ ຢູ່ໝ່ອງນັ້ນເນາະ. ອັນນັ້ນຖືວ່າເປັນທາງຜ່ານຂອງປ່າຊ້າ ຄົນດີຜີຕາຍນີ້ແມ່ນອອກທາງນັ້ນວ່າຊັ້ນຊະເນາະ. ມັນກະເລີຍບໍ່ຄ່ອຍໂອເຄ ທາງບ້ານເພິ່ນກະບໍ່ຄ່ອຍເຫັນດີນຳວ່າຊັ້ນຊະເນາະ. ແລະເພິ່ນຊີ້ມາທາງນີ້ ບາດນີ້ພີ່ນ້ອງເອີຍ ເປັນດິນຂອງທາງນາຍບ້ານເກົ່າ ອະດີດນາຍບ້ານເນາະ. ພີ້ແຫຼະ ເຮືອນຂອງແມ່ຕູ້ ເຮືອນຂອງແມ່ຕູ້ ອັນ ແມ່ຕູ້ຫຍັງເກາະ ອັນເພິ່ນຊິຫາກະເສຍ ອາຍະປຸນ ອາຍະປຸນ ເພິ່ນກໍໄດ້ເສຍແລ້ວພີ່ນ້ອງເອີຍເນາະ. ໃສເພິ່ນຄືວ່າຊີ້ມາພີ້ເນາະ ເຮືອນນຳຫຼັງມາກີ້ນີ້ຮອດບໍ່ທັນພີ່ນ້ອງເອີຍ. ໝ່ອງໃດເດ້ນີ້ ໄປທາງໃດເລີຍ ແມ່ນບໍ່? ໂອ້ຍ ທາງຊັນກິ່ງດິ່ງລົງຫ້ວຍ ອັນໄປອາບນ້ຳນ້ອງສອນພຸ້ນຕົວະ ສະທາງນີ້ເນາະ. ລົງຫ້ວຍແລ້ວບໍ່ແມ່? ລົງຫ້ວຍຫ້ອງຄັກແລ້ວນີ້. ຫ້ວຍ ໃກ້ນ້ຳ ອໍ ພຸ້ນບໍ່? ອໍ ເອົາໃສ່ ໂອ້ຍ ມາກໍບໍ່ເອີ້ນກັນເນາະ. ໂອ້ ຢູ່ພີ້ ຕັ້ງເສົາໃຫ້ຮຽບຮ້ອຍເນາະ. ໂອ້ ມີເຮືອນແຫຼະ ຂອງນ້ອງຫັ້ນ. ເຂົາເອົາຕົວນີ້ໃຫ້ຫຼານນະ ແຕ່ວ່າເຮົາແບ່ງຢູ່ລຸ່ມມັນຮອດຫ້ວຍເລີຍ. ໂອ້ ກວ້າງດິນ. ນີ້ກໍແມ່ນຕັ້ງແຕ່ພີ້ບໍ່? ອັນນີ້ໃຫ້ດຸດລົງຕົວນີ້ນະ. ລົງນີ້ນະ ໃຫ້ຫຼານຄາກົກມ່ວງນີ້ໃຫ້ເຂົານະ. ອໍ ໃຫ້ຄາ ລົງໄປພຸ້ນ ຄາກົກມ່ວງລົງໄປພຸ້ນ. ແມ່ນ. ແຕ່ວ່າດິນນີ້ເຮົາສາມາດຍູ້ລົງໄປພຸ້ນໄດ້. ແມ່ນ ໄດ້. ໂອ້ ເຮັດໃຫ້ມັນພຽງກັບຕົວນີ້ນະ. ເຮົາເຮັດຮົ້ວມັນແລ້ວຕົວນີ້ດິນ. ອັນນີ້ບໍ່ພີ່ນ້ອງເອີຍເນາະ ທາງເຈົ້າຂອງດິນເພິ່ນເນາະ ກະ ໂອ້ ມີແຕ່ຕົ້ນກ້ວຍເນາະ ບໍ່ມີຕົ້ນໄມ້ໃຫຍ່ ໂອເຄແລ້ວ. ໂອ້ຍ ໜູສະບາຍ ມີແຕ່ເນາະ. ຕອນນີ້ກັບທາງທີມງານນີ້ເປັນທີ່ດິນຂອງທາງນ້ອງລາວ ບໍ່ໄດ້ຂາຍ. ເວົ້າງ່າຍໆ ລາວຂາຍຄ່າພຸ້ນລົງພຸ້ນ. ມີແຕ່ຕອນຕົ້ນລົມລາວຊິຂາຍເນາະ. ແມ່ນ ແຕ່ວ່າຕ້ອງ ໂອ້ ມັນກໍເວົ້າເຖິງເລື່ອງງົບໃນການໄຖລົງໄຖດິນອີກໄດ໋ນີ້ເນາະ. ມັນກໍຫ່າງໄກຈາກຟືນຈາກໄຟແດ່. ບໍ່ສຳຄັນດອກໂຕນັ້ນ ຂໍແຕ່ວ່າຢາກຮູ້ວ່າລາຄົງລາຄາແຫຼະພີ່ນ້ອງເອີຍເນາະ ທີ່ມາລົມກັນມື້ນີ້ຫັ້ນນະ. ໃສ ໂອ້ ໂທ້ ຮອດພຸ້ນເລີຍ. ອໍ ໂທ້ ຍ່າງລົງ ຂ້ອຍຈົນບໍ່ກ້າລົງໄປນຳພຸ້ນແລ້ວນີ້. ໂອ້ ໂອ້ ມຸດ ມຸດ ມຸດງາມ. ໂອ້ ຍັງບໍ່ມາຢູ່ ອາເຈີ ຕ້ອງເອົາພ້າເອົາມີດມາຖາງປອດຖາງຮອຍເບິ່ງກ່ອນ. ລໍອັນນັ້ນກ່ອນມາກໍໄດ້. ຈັ່ງໃດ ເອີ ຍ່າງມາຢູ່. ອ້າຍ ມັນຍາວເທົ່າໃດນີ້ນະ? ຍາວນະ ແມ່ນ ປະມານ 20 25 ນີ້ບໍ່? ຍາວບໍ່ນີ້ນະ? ອັນນີ້ປະມານ ກວ້າງ 20 ອັນນີ້ກວ້າງ ກວ້າງ 20 ຍາວລົງໄປພຸ້ນ 25. ເອີ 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 ປະມານ 20 25 ນີ້ແຫຼະ. ໂອ້ຍ ຄັນຊິໃຫ້ຍ່າງລົງໄປເບິ່ງນຳນີ້ກໍ ມັນກໍຢາກລົງ ບໍ່ຢາກຮອບພຸ້ນແຫຼະພີ່ນ້ອງເອີຍເນາະ. ມີແຕ່ເວົ້າແບບວ່າຄວາມກວ້າງຄວາມຮອມເອົາ. ເອີ ຍ່າງພຸ້ນລະ ຍ່າງເລາະໄປໂລດ. ເອົາ ກັບລະເບີດກໍຢຽບແລ້ວ ເນາະ ຂ້ອຍຢ້ານຢຽບກັບລະເບີດໄດ້ຂ້ອຍ. ມາ ມາ ດຽວຝົນຕົກເນາະ. ມາ ມາ ເອົາ ໄປເປັນໜ່ວຍ ເອີ ເອົາໄປ ເອົາ ໄປ ເອົາບຸກ ເອີ ຍ່າງກ່ອນ ເອົາ ກໍຢຽບໂລດ. ເອົາລົງເບິ່ງ ມາທຳ ເອີ ພີ່ ອາເຈືອງມາແລ້ວ ຜູ້ເພິ່ນຊິເປັນກອງໜ້າເນາະ. ເອົາ ເຮົາໄປອັນຈັບພ້າມີດ ແລ້ວກໍໄປຖາງເບິ່ງຮ່ອງຮອຍນຳກັນເນາະ. ໄປ ໂດຍ ໄປ ໄປລະ ຈຸດໃດຈຸດແລກ ພັນໂລດ ໝ່ອງໃດມັນບໍ່ອັນ ຈຸບ ປາດໂທ້ ເອົາໄປທາງຫຼັງລາວຂ້ອຍ ພີ່ນ້ອງເອີຍ. ໂດຍ ສະບາຍດີ. ຕັ້ງແຕ່ພີ້ລົງໄປ. ເອີ ຢ້ຽມແຈ່ມໃສດີມື້ນີ້ເນາະ. ໂດຍ ໄປ ພວນໜ່ວຍກຽງຕັດ ເອີ ເປັນດິນແບບວ່າສວນເກົ່າເພິ່ນເນາະ. ໂດຍ ກິນແລ້ວ ແຕ່ວ່າມັນຊິເປັນ ໂດຍ ແບບວ່າຄ້ອຍ ແຕ່ມັນຕ້ອງປັບຫຼາຍແດ່ເດ້ນີ້. ຄຸມລະເບີດຫັ້ນນະ. ລູກໂບມ ຄຸມໂບມ. ໂດຍ ສະບາຍດີ. ຄຳປັບເຮົາກໍຊິບໍ່ປັບລົງມາຮອດພີ້ດອກເນາະ ເຮົາປັບເອົາສະເພາະໝ່ອງເຮັດເຮືອນກໍພໍ. ຄຳວ່າອັນນັ້ນຫັ້ນນະ ຄຳວ່າເວົ້າພື້ນວ່າມັນໄດ້ຊື້ແລ້ວເນາະ. ອໍ ສະບາຍດີເດີ. ມັນບໍ່ມີທາກບໍ່ມີຫຍັງບໍ່ເຮີ້ຍ? ອໍ ລົງໄປຮອດ ຍິນຮອດສຽງນ້ຳໂຕນ. ເຮັດພີ່ນ້ອງເອີຍ. ໂອ້ ເນາະ ກະວິວ ຖືວ່ານ້ຳໄຫຼຕະຫຼອດປີນີ້ ຫົດຜັກຫົດຫຍ້າໄດ້ເດ້ນີ້ເນາະ. ສະບາຍເດ້ ກວ້າງອີ່ຫຼີເນາະ. ໂດຍ ສຸດຫ້ວຍພໍດີເລີຍ. ໂອ້ ຊາວບ້ານສວນລ້ຽງໄປແລ້ວເພິ່ນວ່າ. ເອີ ສາຍນ້ຳ ຫ້ວຍ ພີ່ນ້ອງເພິ່ນເອີ້ນຫ້ວຍ ຫ້ວຍປະຈຳໝູ່ບ້ານຊະແລ້ວ. ໂດຍ ເນາະ ອາບນ້ຳ ຕົດໝາວ່ານີ້ ເຄືອຕົດໝາ ໃຄຢູ່ບໍ່ເຫັນຕົດຄົນ ມາຕົດເພິ່ນຜູ້ຍ່າງກ່ອນນີ້. ເສຍຫຼາຍແລ້ວ. ຮະ ເອີ ໂອ້ ຂ້ອຍເຫັນແລ້ວຕົ້ນຜັກກູດ ເຫັນຢູ່ໃນນີ້ເນາະ. ບໍ່ໄດ້ແມ່ນເດ້ອາຈານ. ຮະ ບໍ່ແມ່ນບໍ່? ອັນນັ້ນບໍ່ໄດ້ແມ່ນຕົ້ນຜັກກູດເດ້. ຫັ້ນແມ່ນເນາະ. ຫັ້ນຜັກກູດ ກູດແລ້ວນະ ກູດຫັ້ນເດ້. ເອີ ເດ້ຜັກກູດ ກູດໄດ້ເບິດແຫຼະແຖວນະ. ນີ້ແຫຼະທີ່ເຂົາເຈົ້າເດັດ ໂຕລຸ່ມນີ້ບໍ່ແມ່ນ. ຖ້າເຮົາເລາະຂຶ້ນມາພີ້ບາດນີ້ ພໍຮູ້ແລ້ວເຂດນີ້. ໄປໆ ມາທາງນີ້ບາດນີ້. ອໍ ອັນນີ້ຄືແນວຕົງທີ່ວ່າເຂດແດນເພິ່ນເນາະ. ໄດ້ຢູ່ປະມານ ຮອດຢູ່ 20 ກວ່າພຸ້ນແຫຼະ. ມີຫົວແລ້ວ. ອັນນີ້ລົງມານີ້ເນາະ ອັນນີ້ລົງມານີ້ພີ່ນ້ອງ. ເປັນໄດ້ມີກັບລະເບີດຈັກນີ້ ໂຍ ເນາະ ກໍຊິມີແຫຼະ. ຮຶບ ໄປຢຽບອັນນີ້ ບໍ່ແມ່ນຂ້ອຍບໍ່ຈັກອັນນີ້. ຮຽບຮ້ອຍແລ້ວ. ນີ້ມັນຢຽບແຕ່ພຸ້ນແລ້ວ. ໂອ້ຍ ນ້ອງຈຽງ ກູ Hơm bị lạc, sừng chớ hơm bị lạc. ຍັງລູກ ອັນ ຂຸມໂບມບໍ່ນີ້? ນີ້ດຽວນີ້ ໂອ້ຍ ໂຈ້ ພໍໄປຊອກ ໂຈ້ ຍັງອີກ ໂອ້ ນີ້ເນາະ ພາຂ້ອຍມາໝຸ່ນໄປທຸກທີບແລ້ວບາດນີ້. ໂອ້ ຂ້ອຍຢ້ານແຕ່ແຕນຫັ້ນແຫຼະ ແຕນບໍ່ມີເພິ່ນວ່າ ບຸກເບີກລົງມາ ຄັບພີ່ນ້ອງເອີຍ. ເຮີ້ຍ ອີນີ້ພາຂ້ອຍເຂົ້າໄປໃສນີ້? ວ່ານີ້ແຫຼະນີ້ ເຮົາປະເມີນເອົາດ້ວຍຕາຊື່ໆກໍໄດ້ນຳມ້າງອັນນີ້ ບໍ່ພາໄປ ບໍ່ບຸກໃສ ບໍ່ ໄປເລີຍ. ເອົາ ເພິ່ນກໍຄືຊິທ່ຽວບ່ອຍຢູ່ພີ່ນ້ອງເນາະ. ຕາຍຄັກບາດນີ້ພີ່ນ້ອງເອີຍ ຢ້ານໄດ້ຂ້ອຍ ເຮີ້ຍ ອອກໄດ້ນີ້ ໄປ ເອີຍ ຮອດໃສອ້າຍນະ? ນີ້ ຄານີ້ແຫຼະ. ຄາຫັ້ນ ວ່າໄລ່ແລ້ວສະໄປ ຂຶ້ນ ໄປຖອຍ ມັນຫົກ ມັນຫຍັງ ອັນຕະລາຍເດ້ນີ້. ບໍ່ມີງູກໍໄດ້. ສະບາຍດີເຈົ້າ. ເຈົ້າ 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 ມີງູເພິ່ນວ່າ. ມາ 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 ຂ້ອຍຖອຍກ່ອນ ສັງຫານໄປແລ້ວ ບໍ່ໄຫວແລ້ວຂ້ອຍ. ອຶບ ໄປ ເຮົາ ໄປພີ່ນ້ອງເຮົາໄປ ເຮົາພໍຮູ້ແລ້ວ ເປັນຮູບຊົງປະມານນີ້ຊື່ໆເນາະ ຊິໝຸ່ນເຂົ້າເບິ່ງ ປາໂທ້ ມັນຕ້ອງໃຊ້ລົດເດ້ພີ່ນ້ອງເອີຍເນາະ ຕ້ອງເອົາລົດແມັກໂຄເນາະ ມັນຕ້ອງເອົາລົດມາ ມັນຈັ່ງອັນນັ້ນ. ເຮັດ ມີກິນ ເຮັດ ອຶບ ອຶບ ມາແງອາຈານ. ເບິ່ງຄວາມກວມຄວາມຫອມ. ເອົາ ຍ່າງເບິ່ງຕົວຈິງເພິ່ນເອີ້ນເນາະ. ແມ່ນ ຫຍ້າຍັງຂຽວຢູ່ເນາະ. ເອົາທາງໃຫ້ເບິ່ງເປັນພອດ ເບິ່ງດ້ວຍຕາເປົ່ານີ້ປະເມີນວ່າປະມານ 20 ຄູນ 20 ປາຍພຸ້ນແຫຼະພີ່ນ້ອງເອີຍເນາະ. ຕີໄປປະມານ 20 ຄູນ 25 ເນາະ ເບິ່ງດ້ວຍຕາ ແຕ່ວ່າມັນເປັນດິນຄ່ອນຂ້າງຈະຄ້ອຍເນາະ ແຕ່ວ່າ ຄ່ອຍນີ້ແຫຼະ ບາດເຂົາດຸດ. ມັນຕ້ອງ ໂອເຄນີ້ເນາະ ເພິ່ນປູກເຮືອນນີ້ເນາະ. ຢາກໄດ້ຢູ່ນີ້ນີ້ ບໍ່ໄດ້ບໍ່ຊະ? ບໍ່ໄດ້ດອກ ຢູ່ນີ້ໃຫ້ຫຼານ ຢູ່ນີ້ຄືກັນແຫຼະ ເຂົາດຸດນີ້ກໍມາເປັນຂຸມບົ່ມແລ້ວເຂົາຖົມ. ແມ່ນງ່າຍ ເບິ່ງເຂົາລົງນະ ມັນເປັນທາງນີ້ຄືກັນ. ເບິ່ງເຂົາລົງນະ ພຽງແອວນີ້ເຫັນບໍ່ ເຂົາຕັດດິນ. ມັນເປັນດິນຄ້ອຍໄປເລີຍເນາະ. ຢູ່ໃນອັນຂອງນ້ອງແລ້ວ ເຮົາໃຫ້ນ້ອງນະ. ຜູ້ນີ້ກໍມີເດີ່ນຄືກັນນະ. ຢູ່ທາງເຮືອນທາງນີ້ ແລ້ວມີເດີ່ນອີກທາງ ເດີ່ນກໍຕົງກັນແຫຼະ. ຢືນໜ້າກະດານ ພຸ້ນແຫຼະ ອັນອອກວົງມັນບໍ່ມີມົດມີແມງກ່ອນໄປ. ແຕ່ວ່າເອົາມາໃກ້ໆກັນກໍໄດ້ອ້າຍ ບາດນີ້ ຖາມນຳກັນ ທາງອອກທາງເຂົ້າເດ້ ຢູ່ແຈໄດ້ບາດນີ້. ທາງອອກທາງເຂົ້າບໍ່? ໂດຍ. ທາງອອກທາງເຂົ້າ ຢາກເຂົ້າທາງນັ້ນກໍໄດ້ ທາງນີ້ກໍໄດ້ແຫຼະ ທາງນະ. ອະນາຄົດບໍ່ມີບັນຫາບໍ່? ບໍ່ ບໍ່ມີບັນຫາຫຍັງ ດິນອ້າຍນີ້ແຫຼະ ອ້າຍຮັບຜິດຊອບດອກ. ເຮັດທາງນັ້ນກໍໄດ້ທາງ ອອກໄປຝັ່ງກົກນັ້ນກໍໄດ້ເນາະ. ບໍ່ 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 ຕົວນັ້ນນະດິນເຂົາ. ເອົ້າ ຄາເຂົ້າຫົວ ຄາຫົວ. ອໍ ຝັ່ງນີ້ບໍ່? ເອີ ອໍ ສາມາດແບບວ່າເຮົາດິນພື້ນນີ້ ເຮົາແບ່ງເຄິ່ງພໍທາງ ໂຄ້ງອອກຕົວແອວອອກກໍໄດ້. ແມ່ນ ເຮົາຈົ່ງທາງໄວ້ ຜູ້ນີ້ກໍໄດ້ທາງນະ ບໍ່ມີທາງກໍຊິເຂົ້າທາງໃດຊັ້ນ? ຫັ້ນແຫຼະ ແນວເຮົາຕ້ອງຖາມກ່ອນແຫຼະເນາະ. ຕ້ອງມີທາງເນາະ ທາງອອກທາງເຂົ້າ ໃຫ້ປະມານ 3-4 ແມັດນີ້ແຫຼະ ທາງຈົ່ງໄວ້ ເພື່ອອະນາຄົດອີກຫັ້ນ ບາງເທື່ອໄດ້ລົດໄດ້ລາງຢ່າເຂົ້າ. ໂດຍ. ກໍບໍ່ແນ່ເນາະ ໜັກໆ ເອີ ໄດ້ລົດໄດ້ສິບລໍ້ຫຍັງ ບໍ່ແນ່ໄດ້ເນາະ ລົດເກາະລົດຫຍັງ. ບໍ່ຈັກສະໄໝນີ້ເນາະ ຖືກເລກ 600 ລ້ານນະ ເອົ້າ. ອີ່ຫຍັງມັນກໍເກີດຂຶ້ນໄດ້ເນາະ. ແມ່ນ. ໄດ້ສາວ ພາກັນມາ ກັນເບິດສູ່ຄູ່ສູ່ຄົນແຫຼະ. ຍັງແຕ່ບ່າວບຸນບ້ານປ່າເພິ່ນເນາະ. ຍັງມາບໍ່ທົ່ງບໍ່ທັນພີ່ນ້ອງເອີຍ. ດຽວມື້ວານນີ້ລາວກໍມາເບິ່ງແລ້ວ. ລາວມາເຫັນແລ້ວບໍ່? ມາເຫັນແລ້ວ ກັບເບິ່ງ ແຕ່ວ່າເຮົາເຫັນນຳກັນ ບາດນີ້ກໍ ມາລົມເລື່ອງລາຄົງລາຄາບາດນີ້ເນາະ. ລາຄາຫັ້ນແຫຼະ. ອັນວ່າເລື່ອງປະເມີນດ້ວຍສາຍຫູສາຍຕາຊື່ໆ ອັນນີ້ກໍຍັງບໍ່ໄດ້ແທກເປັນກະລັບແມັດຄັກແນ່ເນາະ ຈັກຊິເທົ່າໃດ ແຕ່ວ່າຊິຢູ່ປະມານ 20 ຫຼື 25 ເນາະ ຕີໃສ່ປະມານນີ້ແຫຼະ. ໄດ້ເນາະ. ກະ ເລື່ອງລາຄາບໍ່? ໂດຍ. ລາຄາເຮົາກໍຈັກຊິເວົ້າໄດ້ແຫຼະ ເວົ້າແປງແຟນໂພດ ຄືເວົ້າແຫຼະ ສ່ວນຫຼາຍກໍໃຫ້ລູກຊ່ອຍພໍ່ນີ້ແຫຼະນັ້ນ ເຮົາຢາກໄດ້ 50 ລາຄາ 50 ລ້ານ. ໂດຍ ເຈົ້າຊິ ເປະເລີຍ ຂ້ອຍຈະເອົາໄວ້ເປະ. ເຈົ້າຊິ 50 ລ້ານປະຫານໃຈ. ເຮົາບໍ່ໄດ້ກິນເຂົ້າຄຳດຽວດອກ ເຮົາຍັງຟັງລູກອີກ. ເບິ່ງເນາະ. ມັນກະຢາກໜັກແຫຼະເນາະ. ຖາມວ່າ 50 ລ້ານນີ້ ເຮົາ ສຳລັບເຮົາເຄີຍຊ່ອຍມານີ້ ບໍ່ເຄີຍຊື້ຮອດປານນັ້ນນະ. ມັນໜັກເກີນເນາະ ໜັກເກີນ. ເພາະຫຍັງ? ເພາະວ່ານີ້ກະດິນມັນເຄາະແນ່ນເລີຍ ເພື່ອເຮົາຊິປັບນະ ດິນນີ້ກະບໍ່ແມ່ນນ້ອຍໆເດ້ນີ້. ນັ້ນແຫຼະ ພໍເວົ້າສ່ຳນັ້ນ ແຕ່ວ່າລູກຫຼານຊິສາມາດຕອບແທນໃຫ້ໄດ້ ເລື່ອງວ່າຊື້ຂາຍກະເຮົາບໍ່ໄດ້ຂາຍດອກຫັ້ນ ສ່ຳວ່າຂາຍ. ແຕ່ວ່າກະຖາມພູດຄຸຍກັນແຫຼະເນາະ ຖ້າວ່າໂອເຄກະຈັ່ງເອົາ ຖ້າວ່າບໍ່ນັ້ນກະບໍ່ເອົາເນາະ. ປົກກະຕິບໍ່ຮ້າຍກັນລະວ່າເນາະ. ບໍ່ຮ້າຍ. ຕາມເບິ່ງນີ້ແຫຼະ ມາເບິ່ງ ກຽດບໍ່ຊັງກັນດອກ. ເຮົາກະມາເບິ່ງພູດຄຸຍກັນນັ້ນແຫຼະເນາະ. ແຕ່ວ່າເຮົາຫັ້ນເວົ້າສ່ຳນັ້ນ ລູກອີກ ເທົ່າໃດອີກຊິໃຫ້ນະ. ໂອ້ຍ ກໍບໍ່ຢາກ ຈັກຊິຕໍ່ນີ້ແຫຼະເນາະ ຈັກຊິ ເພິ່ນເວົ້າມາສ່ຳນີ້ ເຮົາກໍຈັກຊິຕໍ່ແນວໃດຫັ້ນນະ ມັນ ມັນປະເມີນບໍ່ຖືກເລີຍນີ້ເນາະ. ແມ່ນ ກະມີແຕ່ຟັງເບິ່ງ FC ເພິ່ນນັ້ນແຫຼະ ສຳບາດນີ້. ໂດຍ. ມັນ ແຕ່ໂຕນີ້ເຮົາບໍ່ໄດ້ເຮັດໃບຕາດິນ ໂຕນີ້ເຮັດແລ້ວ ໂຕນີ້ຮອດທາງເຮືອນເຂົາ ແທກໃບຕາດິນ ຂ້າງນີ້ບໍ່ໄດ້ແທກໃບຕາດິນ ກະຊ່ຳໃບຕາດິນແລ້ວ ເຮັດແລ້ວເຄິ່ງໜຶ່ງຫັ້ນ ໜ້າທາງເຮົາເຮັດໝົດແລ້ວ ຍັງແຕ່ໂຕນີ້ເຮົາບໍ່ໄດ້ເຮັດ ສ່ວນຫົວນີ້. ຢູ່ໃດສະເຮົາ? ມີແຕ່ເມື່ອຖ້າຟັງເບິ່ງທາງ ໂອ້ລົມກັນໃຫ້ມັນຄົບໝູ່ຄົບພວກກັນພຸ້ນແຫຼະ ສົມມາພາຄວນ. ມີແຕ່ເອົາເບີອ້າຍເພິ່ນໄວ້ ໂດຍ. ເນາະ ມັນແນວໃດເຮົາຈັ່ງຊິໄດ້ໂທຖາມ. ເບີເຮົາ 020 ເບີ ອັນຈົດໄວ້ແດ່ບໍ່ຊຽງ? ຄຳວ່າໄດ້ ຄຳວ່າເອົາກະຊິໄດ້ໂທບອກ ຄຳບໍ່ໄດ້ກະຊິໄດ້ໂທບອກໃຫ້ອ້າຍເດີ. ແມ່ນ. ເນາະ ເບິ່ງກັນ. 50 ລ້ານກໍປະຫານໃຈຄືເພິ່ນວ່າໄດ້ເນາະ. ເພາະມັນກະແມ່ນຢູ່ ກວ້າງຢູ່ພີ່ນ້ອງເອີຍ ເພິ່ນແບ່ງໃຫ້ກະມັນ ແຕ່ວ່າມັນກະໜັກແຫຼະ ຄຳທຽບກັບການຊ່ວຍເຫຼືອເນາະ ຢ້ານວ່າມັນກະ ຍ່າງເບິ່ງເມື່ອກີ້ກໍຈົນຫອບແລ້ວພີ່ນ້ອງເອີຍເນາະ. ຈົນເມື່ອຍ ຄົນຍ່າງຈົນບໍ່ຮອບພີ່ນ້ອງເອີຍ. ອໍ ຈະກົດໄໝ? ລາວພາໄປກະ ແຕ່ວ່າມັນດິນຄ່ອນຂ້າງຈະລາດຊັນເນາະ ແລ້ວກໍຕ້ອງໄດ້ປັບໄດ້ແປງ ແປງຫຼາຍນະ. ແປງກັນ ກະ ເອົາ ໂອເຄ ອ້າຍເພິ່ນກະມາແຕ່ຮູດເຂົ້າບໍ່ອ້າຍ? ແມ່ນ ໄປຮູດເຂົ້າ. ມັນປີທີ່ແລ້ວນີ້ຄືຊິໄດ້ຫຼາຍນະອ້າຍເນາະ. ມັນນະ ແມ່ນ ໄດ້ຫຼາຍມັນປີກາຍ ແຕ່ວ່າລາຄາມັນຕົກ ເຮັດແນວໃດ? ໄດ້ເກືອບ 60 ນະ 60 ໂຕນ. ໂອ້ ໄດ້ 58 ໂຕນ. ໂອ້ ແຖວນັ້ນແມ່ນມັນຂອງລາວເບິດພີ່ນ້ອງ ແນວໄປປ່າທີ່ນ້ອງຊອຍໄປຂຶ້ນ. ທີ່ນ້ອງຊອຍໄປຂຶ້ນມັນຊອຍຫັ້ນບໍ່? ແມ່ນ. ໂຕນັ້ນແຫຼະ. ເພິ່ນເອົາແຮງ ໃຫ້ມີຕົວໃຫ້ຫຍັງນັ້ນແຫຼະ. ໂດຍ. ຫຼາຍເນາະ. ມີສະເພາະໝ່ອງນີ້ບໍ່ອ້າຍ? ໝ່ອງອື່ນບໍ່ໄດ້ມີບໍ່ທີ່ດິນ? ດິນເຮົາບໍ່? ໂດຍ. ບໍ່ມີແລ້ວບ່ອນອື່ນ. ຍັງວ່າມີໝ່ອງທີ່ມີຫຼາຍໝ່ອງນະ. ນີ້ກໍຍາກໆແລ້ວ ດິນແຖວບ້ານເຮົານີ້ຍາກ ບໍ່ມີບ່ອນດິນ ລູກຫຼານຊິຕັ້ງເຮືອນ ບໍ່ມີ. ເບິ່ງລູກຫຼານນັ້ນ ນ້ອງເຮົາ ເຂົາມານີ້ແຕ່ບ້ານປະດູດຫັ້ນ ຈະມາຂໍນຳຢູ່ນີ້ກໍຢູ່ ນີ້ເຂົາປັບໃໝ່ອີກ ນີ້ເຂົາຢາກຕັ້ງເຮືອນນີ້ 2 ລ້ານ 5 ເຮົາໃຫ້ເຂົາປັບຫັ້ນ ຂຸມບົ່ມໃຫຍ່ ຂຸມບົ່ມຊ່ຳຕົວນັ້ນແຫຼະ ມັນຕົກນີ້ມັນຖືກສອງລູກແລ້ວ ຕົວນັ້ນລູກໜຶ່ງ ຂຸມບົ່ມຕົວນີ້ລູກໜຶ່ງ ເຂົາປາດເອົາດິນຕົວນີ້ແຫຼະມາຖົມນະ. ຈັ່ງຊັ້ນບໍ່ເປັນຕາເບິ່ງຊ້ຳ ດິນເຈາະມາແຍະ ເຂົາປັບເອົາ. ນີ້ປັບຍາມນີ້. ເອົ້າ ຈັ່ງໃດຊະເຮົາເນາະ ກະຊິປະມານນັ້ນແຫຼະ ດຽວຊິອັນໂທບອກອ້າຍເພິ່ນເນາະ. ດຽວເຮົາຊິ ໃຫ້ຄຳຕອບໄດ້ເດີ ປຶກສາຫາລືເບິ່ງກ່ອນ ມຶງກະມັນ ກໍເລື່ອງມູນຄ່າເນາະ ມັນກໍບໍ່ແມ່ນນ້ອຍໆ ພີ່ນ້ອງ. ເປັນຫຍັງດອກ ລະວ່າລູກວ່າໃຫ້ເທົ່ານັ້ນເທົ່ານີ້ ເຮົາຍັງຖາມລູກເມຍອີກຫັ້ນ ເຮົາກໍບໍ່ສິດຄືກັນ. ໂດຍ ໂດຍ. ມີຫຍັງກໍມີຄອບມີຄົວ ຖາມລູກເມຍກ່ອນ. ແມ່ນ. ແມ່ນບໍ່ເວົ້າເທົ່ານັ້ນກໍ ໂອ້ ວ່າເຈົ້າໃຫ້ໂປະໂລດ 50 ເຮົາກໍບໍ່ກ້າຄືກັນ ຍັງຖາມລູກເມຍກ່ອນ. ໂດຍ ໂດຍ. ຄືພວກລູກກໍຄືກັນຫັ້ນແຫຼະ ມີຫຍັງປຶກສາກັນ ຄັນບໍ່ໄດ້ຖື ຖ້າເປັນເງິນບາດນີ້ປະມານ 70,000 ບໍ່? 70,000 ປາຍ. 50 ລ້ານ. 50 ລ້ານ. ກໍເກືອບພຸ້ນແຫຼະເນາະ ຕີໄປເກືອບ 70,000 ບາດເນາະ. ປະມານ 50 ລ້ານ. ນ້ອຍໆ ໂດຍ ຕາມເຣດປັດຈຸບັນຕອນນີ້. ເອົ້າ ມີແຕ່ແນວນັ້ນແຫຼະອ້າຍເນາະ ຂອບມຸກຂອບໃຈ ຢ້ານວ່າເຄິກວຽກເຄິກງານເດີເນາະ. ເອົາ ມີຫຍັງຈັ່ງໃດນີ້ເຮົາໂທບອກໄດ້ເດີ. ໂດຍ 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 ເອົາເນາະ. ເພາະວ່າເຮົາເຮັດວຽກນຳກັນຫຼາຍຄົນຫັ້ນນະ ເຮົາຕ້ອງຖາມເບິ່ງກ່ອນ ແລ້ວກະທັງຜູ້ເພິ່ນເບິ່ງນຳ ຜູ້ພີ່ນ້ອງນັ້ນ ແລ້ວກະທັງຜູ້ໃຫຍ່ເພິ່ນນຳ. ແມ່ນ ນັ້ນແຫຼະ ເຮົາກໍໄດ້ຂໍນຳລູກນຳຫຼານນັ້ນແຫຼະ ຄັນເຮົາສອງມື້ສາມມື້ກໍໝົດແລ້ວເງິນສ່ຳນັ້ນ ເຮົາກໍນີ້ກໍໝົດ ໝົດ ແບບວ່າມອບກຳສິດໃຫ້ເຂົາແລ້ວ ແຕ່ວ່າຊຸດອາຍຸເລີຍເດ້. ເຊັ່ນລູກເຊັ່ນຫຼານກໍຍັງໃຊ້ນັ້ນ ເຮົາບໍ່ຮອດປີສ່ຳນັ້ນໝົດ ເຮົາຈະໄດ້ລົດໄຖເທົ່ານັ້ນແຫຼະ ໃນຄິດນະ. ຈັ່ງຊັ້ນກໍບໍ່ເວົ້າດອກ ໄດ້ລົດໄຖຄັນໜຶ່ງ. ບໍ່ມີລົດໄຖຊິໄຖນານີ້. ລົດໄຖດຽວນີ້ມັນແພງລະ 50 ປາຍລ້ານ. ໂອ້ຍເນາະ. ລົດໄຖທຳມະດານີ້ ປີກາຍນີ້ 45 ປີນີ້ເຂົາເວົ້າ 50 ອີກບໍ່. ໄປຊະເນາະ ແຍກຍ້າຍເຮົາ. ໂດຍ ເອົາ ຂອບໃຈເດີອ້າຍເດີ ຂອບໃຈຫຼາຍໆ ສະບາຍດີເນາະ ສະບາຍດີ ສະບາຍດີ. ໄປ ນ້ອງເຈືອງເນາະ ນ້ອງເຈືອງເຮັດໜ້າຫຍໍ້ອີກແລ້ວບາດນີ້ ພີ່ນ້ອງເອີຍເນາະ. ໄດ້ຍິນລາຄາທາງອັນເຈົ້າຂອງດິນເພິ່ນແຈ້ງມາ ໜ້າບໍ່ມີຍິ້ມເລີຍ ບ່າວບານ ໜ້າບູດຜູ້ຍູ້ຢູ່ ພີ່ນ້ອງເອີຍ. ມາແຕ່ໄກຢູ່ກີ້ນີ້. ໂອ້ຍ ຍິ້ມມາ ຝົນກໍມາພໍດີເດີ. ຝົນກໍມາ. ເອົາ ດຽວຈັ່ງໃຫ້ຄຳຕອບ ພີ່ນ້ອງເອີຍ ມັນກະ ໂອ້ ນີ້ແຫຼະ ຕະກີ້ນີ້ເນາະ ເປັນດຸມໂບມແລ້ວບໍ່ນີ້ເນາະ. ບ່ອນນີ້ແຫຼະ ກົມໃໝ່ເນາະ. ອໍ ໂທ້ ອັນນີ້ກໍແມ່ນບໍ່ເນາະ. ແມ່ນເບິດເລີຍ. ໂອ້ໂຫ ສອງລູກຕົກພ້ອມກັນລາວວ່າເນາະ ພໍດີຖ້ວມຮອດຫຼັງຄາເຮືອນ ພີ່ນ້ອງເອີຍ. ໂພດໂພ ລູກສ່ຳເຮືອນພຸ້ນແຫຼະນີ້ເນາະ. ໂອ້ຍ ບໍ່ໄດ້ເວົ້າ ບໍ່ໄດ້ເວົ້າເນາະ ບໍ່ນັບເລີຍ. ເລື່ອງລາຄາອັນນ່າ ຖົມດິນຖົມຫຍັງນີ້ກະບໍ່ແມ່ນງ່າຍອີກນີ້. ກະຖືວ່າເວົ້າເຖິງແລ້ວມັນກະຍັງບໍ່ເຄີຍຊື້ຮອດປານນັ້ນນະ ດິນເຮົາກະຄືຊິເປັນໄປຍາກຢູ່ເນາະ. ມັນເປັນຫຍັງເນາະ ເນາະ ຂອງນ້ອງເພິ່ນນີ້ ພີ່ນ້ອງເອີຍ ຍາກ. ຕາມທີ່ນີ້ເດ້ ເຮົາເບິ່ງ ສາມແຫຼະ ສາມ ຈັກວ່າມີຕອນທີສີ່ບໍ່ຈັກບາດ. ຕ້ອງມີຕອນທີສີ່ແຫຼະ. ຕ້ອງມີແຫຼະ ເພາະວ່າໂຕນີ້ນີ້ຄືຊິຍາກຢູ່. ຍາກເດ້ ກັບ ໂອ້ຍ ໄປເກັບຂະໜົມເລີຍ. ເອົາເລີຍ ເນາະ. ໂອ້ ພີ່ນ້ອງ ທາງພວກເຮົາກະຄືຊິຊື້ໃຫ້ອຸດົງບໍ່ໄດ້ເດີ ໝ່ອງນີ້ມັນແພງເກີນໄປເນາະ. ກະເອົາ ຈັ່ງໃດກະຂໍມາຂອບໃຈປ້າລຸງຫຼາຍໆ. ເຈືອງ ເອົາອັນຂໍໄມ້ລະເບົາແດ່ເຈືອງ. ໂດຍ. ເອົາ ດຽວຍັງເມືອບອກລູກບອກເມຍອີກເດີ ບໍ່ໄດ້ເດີ. ໂດຍ. ເນາະ ເພາະວ່າອ້າຍຄຸຍກັນກ່ອນເນາະ. ຂໍຂອບໃຈເຈົ້າຫຼາຍໆ. ໄປທາງອື່ນກ່ອນເດີເນາະ ສະບາຍດີ ເດີ. ໂດຍ ໂດຍ ໂດຍ. ເອົາ ສູ້ໆ ສູ້ໆ ຖ້າບໍ່ໄດ້ກະເອົາໝ່ອງໃໝ່ເນາະ ບໍ່ເປັນຫຍັງເນາະ ຢ່າເສຍໃຈເດີ. ຊິມາຫາຢູ່ຮອບໜຶ່ງເດີ. ໂດຍ ເນາະ. ໂອເຄ ພີ່ນ້ອງ ທັກທາຍສະບາຍດີພໍສ່ຳນີ້ກ່ອນເນາະ ກະພິຈາລະນາ ກະຄືຊິບໍ່ພິຈາລະນາລະ ຢູ່ນີ້ມັນແພງເກີນໄປເນາະ ມັນກັບມັນຫຍຸ້ງຍາກເດ້ ມັນຢູ່ຊອກດີກແດ່ກະແມ່ນ ແລ້ວກະມັນແບບງົບປະມານບານປາຍນະພີ່ນ້ອງ ຊື້ທີ່ໄດ້ແລ້ວຕ້ອງປັບຕ້ອງແປງ ຕ້ອງຖາກຕ້ອງຖາງອີກ ມັນໂດດ ໂອ້ ຍາກ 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 ຍາກ. ກ້ວຍບໍ່ ໄປ.